ເບົາກິລັນ ເບົາກິລັນ. ເອີ ກິລັນມາວານນີ້. ມາເອົາຫຍັງນີ້? ມາຫຼິ້ນ. ຫຼືວ່າຊິມາຢູ່ນຳທ່ານໝໍ? ມາຫຼິ້ນ ແລ້ວແຫຼະ ມາເຂົາ ບໍ່ຢາກໄດ້ແລ້ວ. ເອົ້າ ແຕ່ເກົ່າຄື 100 ປີ 100 ວັນພັນປີ ຄືບໍ່ມາ ຄືມາວັນ ມາແລ້ວສອງມື້ແລ້ວມາເນາະ. ວານນີ້ກໍໄປຊື້ນັ້ນມາ. ມາຫາເຈົ້າບໍ່? ມານັ່ງຢູ່ນີ້ແຫຼະ ກິນໝາກມ່ວງຫຍັງແລ້ວກໍເມືອ. ຖາມໄປໃສວະ ໄປຫາເຫັດນະ. ມັນກໍຢ້ານມາ ຢ້ານຍັງໄດ້ຄ່ຳພຸ້ນ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບໍ່ຈ່ອຍ Channel ອີກແລ້ວ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍມາຫາທ່ານໝໍຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍຊິໄປເບິ່ງທ່ານໝໍລາວຢູ່ເຮືອນຢູ່ຊານບໍ່ ຫຼືວ່າຈັ່ງໃດ. ເຮົາກໍບໍ່ໄດ້ເຂົ້າມາຫາທ່ານໝໍກໍດົນເຕີບແລ້ວແຫຼະ ພີ່ນ້ອງເອີຍເນາະ. ກໍມື້ນີ້ມີໂອກາດເຂົ້າມາຫາທາງທ່ານໝໍເປັນຈັ່ງໃດເນາະ. ທາງບໍ່ຈ່ອຍກໍບໍ່ເວົ້າຫຼາຍ ຈະຫ່າງໄປຕິດຕາມຮັບຊົມນຳກັນ ພີ່ນ້ອງເອີຍເນາະ ກັບທ່ານໝໍ ບໍ່ຮູ້ວ່າເພິ່ນຢູ່ຫຼືບໍ່ເນາະ. ໄປເບິ່ງກັນເລີຍພີ່ນ້ອງ. ໃສເດ້ບາດ ໃຜເອົາຟືນມາແຕ່ໃສບາດ ໄດ້ຫຍັງເດ້ກິນ. ຂໍອະນຸຍາດເປີດແດ່ເດີ. ໂອ້ຍ ຄືບໍ່ມີ ຄືໝໍເປົ່າແທ້. ແມ່ນບໍ່ໄດ້ແກງເຫັດນະ ເຫັດ ໂອ້ ເຫັດ ເຫັດຂົມ ຜັກບຸ້ງ ພິກ. ສະບາຍດີ. ສະບາຍດີ. ໂອ້ ເປັນຈັ່ງໃດນີ້ນະ? ຢູ່ນີ້ແຫຼະ. ຢູ່ອັນນີ້ບໍ່? ໂດຍ. ທາງທ່ານໝໍເພິ່ນ ພີ່ນ້ອງເອີຍ ຢູ່ແບບນີ້ເນາະ ບໍ່ໄດ້ໄປທາງໃດບໍ່? ໄດ້ຍິນຂ່າວວ່າຄືອອກກຳລັງກາຍບ່ອຍແທ້. ເອີ ໄປວັດ ໄປຢູ່ ໄປຫຼິ້ນນຳຍາພໍ່. ໄປຫຼິ້ນນຳຍາພໍ່. ເອີ ເພິ່ນຢູ່ໃນວັດ. ຍາພໍ່ມາຫຍັງວັດ? ເພິ່ນມາຫຼິ້ນນຳໝູ່ເພິ່ນ ເພິ່ນອອກມາຄູ່ມື້. ຫຼວງພໍ່ກໍມີໝູ່ຕິ? ເອີ ໝູ່ເພິ່ນຢູ່ນີ້ສອງເດ້. ສອງຄົນ. ຢູ່ວັດໃຫຍ່ ຢູ່ວັດໃຫຍ່ກໍເພິ່ນ ຍາພໍ່ສີທົນ ເພິ່ນອອກມາຫຼິ້ນ. ສອງອົງບໍ່? ສອງອົງ ເປັນສາມຂອງເພິ່ນ. ອໍ ເພິ່ນວ່າໄປຫຼິ້ນນຳເດີ. ຫຼວງພໍ່ນະບໍ່ໄດ້ມາບໍ່ ຫຼວງພໍ່ນະ? ບໍ່ ຍັງບໍ່ໄດ້ມາ ຍັງບໍ່ເຫັນ ຍາພໍ່ທອງໄຫຼ. ອໍ ຕັ້ງແຕ່ພຸ້ນເພິ່ນກໍບໍ່ໄດ້ມາເລີຍຕິ? ຍັງບໍ່ທັນມານະ. ເອົາແລ້ວ ເຫັນວ່າເພິ່ນມາ ໃຊ່ ໄດ້ຍິນຂ່າວຄືອອກກຳລັງກາຍບ່ອຍແທ້. ເອີ ອອກຢູ່ ໄປຢູ່. ໄຄແດ່ລະບໍ່ ອອກກຳລັງກາຍ? ໄຄແດ່ໜ້ອຍໜຶ່ງ. ຫຼຸດຜ່ອນແລ້ວ. ຫຼຸດຜ່ອນແລ້ວ ໃຊ້ໄມ້ກະເທົາກໍໄດ້. ໂດຍ. ບໍ່ໃຊ້ກໍໄດ້ບໍ່? ບໍ່ໃຊ້ກໍໄດ້ ເຮົາຢ້ານລົ້ມ ຢ້ານມັນເຕະໄມ້ເຕະຫຍັງນະ. ຍັງຢາກເຕະໄມ້ຢູ່. ຍົກຂາສູງໆເດ້. ຍົກ ວ່າຍົກອັນນີ້ມັນຍັງໜັກ ບາດໜັກບາດບໍ່ນະ. ລາງມື້ມັນກໍໜັກ ລາງມື້ມັນກໍເບົານະ. ບາງມື້ມັນກໍຈົມເນາະ. ກໍຈົມ. ອາການມຶນກໍຫຼຸດແດ່ແລ້ວ. ຫຼຸດແລ້ວ. ຫຼຸດແລ້ວ ຫາກໍງັບໄດ້. ມື້ນັ້ນວ່າເຂົາມາໃສ່ສະໂລມນັ້ນ ເຈົ້າໃສ່ໃຫ້ເຂົາບໍ່ ຫຼືວ່າຈັ່ງໃດ? ບໍ່ ໃສ່ບໍ່ໄດ້ ແທງບໍ່ໄດ້ ໃສ່ບໍ່ໄດ້. ເຂົາເລີຍເອົາເມືອ. ເຂົາເລີຍເອົາເມືອ ມັນແທງບໍ່ໄດ້ ແທງບໍ່ໄດ້ແລ້ວມັນງັບມືມັນບໍ່ໄດ້. ມັນງັບບໍ່ເຖິງເລີຍ ມັນກໍງັບ ງັບ ງັບ ເຂົານີ້ມັນບໍ່ຄົງ. ໂອ້ ບັດນີ້ລະຄົງ. ໂດຍໆ ຄົງມັນ ແຕ່ກີ້ນະມັນຊ່ຳນີ້ນະ ມັນງັບເຂົ້າໄປ ມັນຈັບບໍ່ໄດ້ບາດນີ້ ນີ້ຄົງແລ້ວນີ້. ບາດນີ້ຄັນວ່າໃສ່ໄດ້ບໍ່ບາດນີ້? ບາດນີ້ຫັ້ນ ເບິ່ງນີ້ຫັ້ນ ບໍ່ທັນໄດ້ ຄັນເບິ່ງນີ້ຈະໄດ້ ເບິ່ງນີ້ ມີເສັ້ນນີ້ແບບນີ້ ມັນກໍປອດແລ້ວກໍຕິດແລ້ວ ໄດ້ແລ້ວ. ຂ້ອຍສຽວເອີຍ ໄດ້ ໄດ້ຢູ່ ຄັນແມ່ນວ່າອັນນັ້ນນະ ຜູ້ແລດົນ ຜູ້ແລເຮົາກໍຊິ ນີ້ເຮົາກໍຊິຄົງໄດ້ນີ້ແຫຼະ ເຮົາກໍຈະກັບໄດ້ຊ່ຳນີ້. ໃສ່ໄດ້ບໍ່ໄດ້ ຊິຊື້ສະໂລມໃຫ້ເພິ່ນໃສ່ແດ່. ຈັບໄດ້ ແຕ່ກີ້ມັນບໍ່ຄົງໄດ໋ ກໍຊິວ່າໄຄ. ວາງຫັ້ນສອງສາມມື້ກໍມັນບໍ່ຄົງ ອັນນີ້ບັດ ນະ ຄົງນະ ຄົງນະ ນີ້ນະ ຄົງນະ ກໍຊິວ່າມັນຍານແດ່ນະ. ແຕ່ກີ້ມັນບໍ່ຄົງ. ຈັບຫຍັງກໍຍາກເນາະ. ຈັບຫຍັງກໍຍາກ ນັ່ງກໍເພິ່ນຫັ້ນລະໂຈມນັ່ງ ບັດນີ້ຫັ້ນນັ່ງເອງ. ມີ ລຸກເອງ. ມີໃຜໄດ້ມາຫາ? ບໍ່ ບໍ່ມີໃຜເລີຍ. ໃຊ່ ຄືວ່າບ່າວກິລັນ ບ່າວກິລັນ. ກິລັນມາວານນີ້. ມາເອົາຫຍັງນີ້? ມາຫຼິ້ນ. ຫຼືວ່າຊິມາຢູ່ນຳທ່ານໝໍ? ມາຫຼິ້ນ ຈັກແຫຼະ ມາເຂົາ ບໍ່ຢາກໄດ້ແລ້ວ. ເອົ້າ ແຕ່ເກົ່າຄື 100 ປີ 100 ວັນພັນປີ ຄືບໍ່ມາ ຄືມາວັນ ມາແລ້ວ ສອງມື້ແລ້ວມາເນາະ. ວານນີ້ກໍໄປຊື້ນັ້ນມາ. ມາຫາເຈົ້າບໍ່? ມານັ່ງຢູ່ນີ້ແຫຼະ ກິນໝາກມ່ວງຫຍັງແລ້ວກໍເມືອ. ຖາມໄປໃສວະ? ໄປຫາເຫັດນະ. ມັນກໍຢ້ານມາ ຢ້ານຍັງຄ່ຳພຸ້ນ. ແຕ່ວ່າມາຢູ່ເນາະ? ມາຢູ່ ມັນກໍ ມາໝົດເອື້ອຍທັງນ້ອງບໍ່? ບໍ່ ມາ ມາສາມພີ່ນ້ອງບໍ່? ມາຕໍ່ມັນ. ອໍ ມາຕໍ່ມັນຜູ້ດຽວແຫຼະ. ມາຕໍ່ບ່າວກິລັນມາຄົນດຽວ. ເຈົ້າກໍບໍ່ໄດ້ຖາມວ່າຢູ່ຈັ່ງໃດກິນຈັ່ງໃດຕິ? ບໍ່ ກໍບໍ່ໄດ້ຖາມ. ມື້ນັ້ນມັນມາກໍກິນເຂົ້າແລ້ວນີ້ ວານນີ້ມາຫັ້ນ ຢາກກິນເບິດ ເຂົ້າເບິດ ບໍ່ມີ ເຂົ້າເບິດ ເຂົ້າມາເຂົ້ານ້ອຍເບິດ ເຂົ້າແລ້ວກໍບໍ່ມີ ແລ້ວກໍຕິບ ແລ້ວກໍເລີຍມັນກໍມານັ່ງອັນນີ້ ມັນກໍເຫິງເຕີບ ເຂົາກໍໄປ. ບອກບ່າວຈ່ອຍເດີວ່າເຂົ້າມາ ບອກມາໄດ້ ຂ້ອຍກໍບໍ່ມີກຽດເນາະ. ນີ້ແລ້ວ ທາງທ່ານໝໍກະ ໃຜມາກະມາເນາະ ມາຫຼິ້ນມາຫົວນຳ. ໂດຍ ໂດຍ. ກະບໍ່ໄດ້ວ່າຫຍັງ. ໂດຍ. ກະໄດ້ເພິ່ນມາ. ໂດຍ. ຢ້ານແຕ່ເພິ່ນບໍ່ມາ ຄືບ່າວກິລັນນີ້ວ່າ ເພິ່ນວ່າຊິມາຢູ່ນຳບໍ່ ຫຼືວ່າຈັ່ງໃດ ອັນນີ້ກະບໍ່ຮູ້ເນາະ. ໂດຍ. ແຕ່ວ່າສອງມື້ສາມມື້ແລ້ວເພິ່ນມາ. ສອງມື້ ສອງມື້. ອໍ ວານນີ້ກັບຄືນ ກັບມື້ນັ້ນມາສອງມື້. ເພິ່ນມາຕອນຈັກໂມງສ່ວນຫຼາຍທ່ານໝໍ? ຫວ່າງ 10 ໂມງເພິ່ນມາ. 10 ໂມງ. 10 ໂມງ ວານ ມື້ນັ້ນ ວານນີ້ຊ່ຳຄ່ຳເດ້ ບ່າຍໂມງມາ. ອໍ ຍ່າງມາຫາທ່ານໝໍ. ບໍ່ເຫິງແລ້ວ ຈະນຳເຂົ້າມາອີກ. ຈັກໜ້ອຍກໍທ່ຽວມາຫາທ່ານໝໍເນາະ. ໂດຍ. ເຫັນບໍ່ບອດຄືຊື້ເຂົ້າໄປໃຫ້ເຂົາຢູ່ບໍ່ແມ່ນບໍ່? ຊື້ ມັນວ່າຍັງຫຼາຍຢູ່ບໍ່ ກໍບໍ່ຫຼາຍປານໃດ ເບິດແລ້ວເນາະ. ເຫັນບໍ່ບອດລະຍັງລາວຊື້ໄປໃຫ້ເຂົາຢູ່. ອັນນີ້ກໍບໍ່ຮູ້ຄືກັນນະ ບໍ່ໄດ້ໄປຖ່າຍເຂົາຈັກເທື່ອດອກ. ໂດຍ. ແບບວ່າບໍ່ກ້າເຂົ້າໄປ. ໂອ້ ບໍ່ຢາກໃຫ້ເຂົ້າແລ້ວ ມັນຄົນວ່ານັ້ນນະ ເຂົາຖືມີດຖືພ້າໄດ້ພວກນະ. ມັນສະພານໄດ້. ທ່ານໝໍກ້າບໍ່ໄປ? ບໍ່ກ້າເດ້ ລະບ້ານນີ້ບໍ່ກ້າເຂົ້າໃກ້ເຂົາໄດ໋. ຢ້ານວ່າທ່ານໝໍເຂົາ ຮູ້ຈັກເຂົາ ຮູ້ຈັກກັບເຂົາຢູ່. ຮູ້ຢູ່ ເຂົາຮູ້ວ່າເຂົາເປັນແບບໃດແບບໃດກໍຮູ້ຢູ່ ແຕ່ບໍ່ກ້າເຂົ້າແລ້ວ ເຂົາມັນອັນຕະພານ. ຢ້ານວ່າຂ້ອຍໄປຖ່າຍກັບເຈົ້ານີ້ ໃຫ້ເຈົ້າພາໄປນີ້ໄດ້ຢູ່? ບໍ່ ບໍ່ ບໍ່ໄປ ບໍ່ກ້າໄປໄດ໋. ເຈົ້າໄປສອງເຖົ້າເຈົ້າກໍໄດ້. ບໍ່ ບໍ່ກ້າ. ສອງກັບສາມລຸມ. ບໍ່ກ້າ ຂ້ອຍຊິບໍ່ກ້າ ເຂົາອັນຕະພານ. ອໍ ອັນຕະພານ ຂ້ອຍຈະແທງ ແທງ ຕີ ຕີ ຈະວ່າໃຜລະເວົ້ານະ. ໂອ້ ແບບທ່ານໝໍຮູ້ຈັກນິໄສເຂົາແບບນັ້ນ. ຮູ້ແລ້ວ. ອໍ ຜິດໃຈເຂົາ ເຂົາຫາເນາະ. ຜິດໃຈເຂົາ ເຂົາເຮັດຕະຫຼອດ. ອໍ ເດັກນ້ອຍຊຸມນັ້ນນະ ເບິ່ງເຂົາຜູກເບິດສອງ ເຂົາໄປ ມາແຕ່ຄຸກໄປເທື່ອນະ ເຂົາຈົນຢາເອົາໄປແລ້ວ. ເຈົ້າຖາມກໍບໍ່ໄດ້ຄວາມເລີຍ ສອງຄົນນັ້ນນະ. ແມ່ນ ເຂົາບໍ່ປາກບໍ່ເວົ້າແຫຼະ. ແນ່ ຂ້ອຍກໍບໍ່ໄດ້ເຄີຍຖາມເນາະ ຂ້ອຍເຫັນເຂົາໄປຖ່າຍ. ບໍ່ປາກບໍ່ເວົ້າ ເວົ້າກໍເວົ້າໄປທາງອື່ນພຸ້ນແຫຼະ. ເວົ້າເຂົ້າປ່ານະ ຂອງຄົນຜີບ້າ. ໃຜສົນໃຈຫຍັງເດ້ ເອົາເຂົ້າໃຫ້ເຂົາກິນແລ້ວ ເຂົາກໍເຕະຕິດເຂົ້າຕິດນ້ຳຖິ້ມ. ເອີ ສົງສານຈົນບໍ່ມີ ມີກໍກິນ ບໍ່ມີເຂົາກໍຢູ່ໄດ້ ເຂົາບໍ່ໄດ້ອົນໄດ໋. ເຂົາບໍ່ອົນນຳຜູ້ໃດ ບໍ່ສົນນຳຜູ້ໃດເນາະ. ບໍ່ໄດ້ ຢູ່ຕາມເຂົາ. ຢູ່ຕາມເຂົາ. ຊິໃຫ້ທ່ານໝໍໄປພູດໄປຄຸຍນີ້ບໍ່ກ້າເນາະ. ບໍ່ໄດ້ ບໍ່ກ້າໄດ້ ບໍ່ກ້າ. ບໍ່ເອົານຳອີກ. ບໍ່. ຄັນວ່າບ່າວກິລັນນີ້ເຈົ້າກ້າບໍ່? ສົມມຸດວ່າບ່າວກິລັນຄົນດຽວ. ກິລັນ ເປັນຕາກ້າຢູ່ ເຂົາຄົນດຽວ. ຖ້າວ່າເຂົາຢູ່ນຳກັນສາມພີ່ນ້ອງນີ້ບໍ່ກ້າເຂົ້າໄປນີ້. ບໍ່ກ້າແລ້ວ. ຢ້ານວ່າບ່າວກິລັນຄຸຍໃຫ້ ເອີ ຢາກຊັ້ນຈັ່ງຊີ້. ບໍ່ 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 ບໍ່ເຊື່ອ. ບໍ່ເຊື່ອຕິ. ປະເຈັບມາ ເຮົາພີ້ເຈັບ. ເຮັດນຳບໍ່ໄດ້ແບບນີ້. ເຮັດແລ້ວຍອມ ຍອມ ຍອມ. ກິລັນກໍຊິຄືກັນກັບນ້ອງຫັ້ນລະ. ໂດຍ ໂດຍ ໂດຍ. ອີກ ໂທມາ ວ່າແນວໃດນີ້ນະ? ໂອ້ຍ ຖ່າຍຄລິບຢູ່ ມີຫຍັງນີ້ນະ? ໂອ້ຍ ມາເລີຍ ຊິມາ ຖ່າຍຍັງບໍ່ແລ້ວກໍຫາຖ່າຍນີ້. ໂອເຄ ໂອເຄ ຖ່າຍຄລິບກ່ອນ. ຫ້ອຍ ກໍຫາໄດ້ 3-4 ນາທີເອງ. ໂອເຄ ໂອເຄ ຖ່າຍຄລິບກ່ອນ. ບ່າວບອດລະໂທມາ. ຄືບໍ່ມາຫາທ່ານໝໍຊັ້ນ ບ່າວບອດ? ຈັ່ງໃດ? ຄືວ່າຢູ່ໃນຮົ່ມມ່ວງນີ້ຕິ ຮົ່ມມ່ວງອັນນີ້. ມັນສູບນີ້ ບໍ່ແລ້ວ ຮົ່ມມ່ວງພຸ້ນໃດ໋. ໃຕ້ພຸ້ນ. ເພິ່ນມາມື້ນີ້ເນາະ. ບ່າວບອດກໍບໍ່ ອໍ ບໍ່ເຫັນເລີຍ ສອງຄົນເຫັນມາ. ອໍ ໃຊ່ວ່າເຂົ້າມາຫາທ່ານໝໍກ່ອນຫວາ? ຍັງບໍ່ທັນເຂົ້າເດ້. ບໍ່ເຫັນໃຜເລີຍ ຍັງບໍ່ເຫັນເນາະ. ຍັງ ຍັງ ຍັງ. ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍນີ້ ຄັນແມ່ນວ່າເຂົາສາມໜຸ່ມນັ້ນນີ້ ທ່ານໝໍຢ້ານ ບໍ່ໄຫວ ບໍ່ໄຫວນຳ ບໍ່ໄຫວ. ຖ້າວ່າເຂົາມາຢູ່ນຳທ່ານໝໍໝົດສາມນີ້ ເຂົາຢາກມາຢູ່ນຳທ່ານໝໍ ຊິເຮັດແນວໃດອະ? ບໍ່ເອົາແຫຼະ ບໍ່ເອົາແນວໃດ? ບໍ່ເອົາ ເອົາຊິເຮັດໄດ້ ແຕ່ຂ້ອຍກໍຍັງຊິໄປບໍ່ລອດແລ້ວ ບໍ່ລອດບໍ່ໄດ້ ບໍ່ລອດວ່ານີ້ແຫຼະ. ມາຢູ່ແລ້ວປານນີ້ ໜີ ເພິ່ນຊິກັບມາຢູ່ອີກ ບົດສອງບົດສາມ ບໍ່ຍອມ ເປັນໄປບໍ່ໄດ້. ອາດຈະໝົດວ່າເຂົາບໍ່ມີບ່ອນໄປນີ້ ເຂົາຂໍມາຢູ່ນຳເຈົ້າ ສຸດແລ້ວແຕ່ເຂົາ. ເຈົ້າກໍຊິເວົ້າຄຳໃດອອກມາກ່ອນນະ. ສຸດແລ້ວແຕ່ເຂົາ. ເອົ້າ ສຸດແລ້ວ ໃນສຸດແລ້ວເຂົາກໍມາຢູ່ບັດນີ້. ບໍ່ຢູ່ ບໍ່ຢູ່ ບໍ່ເອົາ ບໍ່ຮັບ ບໍ່ຮັບຕິ? ບໍ່ຮັບ. ອໍ ທ່ານໝໍຮູ້ຈັກນິໄສເຂົາຢູ່ເນາະ. ບໍ່ຮັບ ກໍເລີຍແບບວ່າ ບໍ່ຮັບ. ຢາກເອົາລາງເທື່ອມາເລີຍເອົາໝໍໄປຂາຍ ບໍ່ແມ່ນວ່າເອົາ ເອົານັ້ນເອົາໄປຂາຍຢູ່ ບໍ່ໄຫວ. ເຄື່ອງໃຊ້ຂອງສອຍເອົາໄປຂາຍຈົນເບິດນີ້ກະ ມັນບໍ່ໄດ້ ພໍດີມັນຊິເປື້ອນເຮົາລະຢ່າ. ແລ້ວໃຫ້ມັນ ເຮົາກໍໃຫ້ຢູ່ສະບາຍຊະ ນະ ຢູ່ໃຜຢູ່ມັນຊະເນາະ ຢູ່ໃຜຢູ່ມັນ ໃຫ້ຢູ່ສະບາຍ. ເຮົາກໍໄດ້ ໃຫ້ນອນຫຼັບ ເຮົາກໍໄດ້ ບໍ່ໃຫ້ມີແນວໃດກັນ. ພໍເຫັນເຂົາມາຢູ່ນຳປຶບເນາະ ເອົາອັນນັ້ນໃຫ້ເຮົາເບິ່ງ ເອົາອັນນັ້ນເຮັດນີ້ເຮັດ ບັດຊິເວົ້າ ພໍດີມັນຊິເປັນເລື່ອງເປັນລາວ ເຂົາກໍຊິເວົ້າກັບເຮົາແລ້ວ ຢ່າ ຢ່າ ບໍ່ເວົ້າ. ສົມມຸດວ່າ ສົມມຸດວ່າ ສົມມຸດຊື່ໆເດີທ່ານໝໍ ສົມມຸດວ່າເຂົາສາມພີ່ນ້ອງເຂົາທ່ຽວມາ ແບບວ່າກາງເວັນມາກິນເຂົ້າກິນນ້ຳນຳເຈົ້າແບບນີ້. ກໍໃຫ້ກິນ ໃຫ້ກິນ ເຫັນວ່າຢາກເຂົ້າກິນແລ້ວ ຂໍກິນເດີ ເຂົ້າເອົາກິນ ມັນມີ ມັນບໍ່ມີແລ້ວກໍບໍ່ມີອັນກິນ ກໍໄດ້ ບໍ່ເປັນຫຍັງຕົວນີ້ ແຕ່ຈະໃຫ້ມາຢູ່ນຳນີ້ຍອມ. ອໍ ຖ້າວ່າມາກິນນີ້ໄດ້ກິນຢູ່ເນາະ ໄດ້ກິນ ມີຫຍັງກໍກິນ ເຫັນມານະ ຖ້າວ່າມີເຂົ້າ ມີເຂົ້າ ເຫັນບໍ່ມີເຂົ້າກໍຖືວ່າບໍ່ໄດ້ກິນ ມາແບບມາວານນີ້ ມາວານນີ້ ບໍ່ມີເຂົ້າ ມັນເບິດເຂົ້າ. ສົມມຸດວ່າເຂົາມາແລ້ວເຂົາຈົກເອົາເຂົ້າທ່ານໝໍແລ້ວໄປ. ກະຈົກກໍຈົກໃຫ້ກິນ. ພະເຈົ້າໄດ້ຊິກິນຫຍັງ? ກະກິນໄມ້ ເຫັນມັນມີ ມັນບໍ່ມີນະ ກະຢ່າເທົ່ານັ້ນ ຈະມາຢູ່ນຳນີ້ຍອມ ບໍ່ຮັບແລ້ວ. ແຄ່ສົມມຸດຊື່ໆ ອັນນີ້ເຮົາກໍບໍ່ແມ່ນເລື່ອງຈິງ ເຮົາກໍແຄ່ຖາມວ່າ ໂດຍ ສົມມຸດວ່າມັນເປັນໄປເນາະ. ໂດຍ ອັນນີ້ເຮົາກໍບໍ່ຮູ້ເຫດແລະຜົນ ແຕ່ວ່າແທ້ຈິງ ຮັບມາກໍບໍ່ໄດ້ໃສ່ບ້ານຊິວ່າ ໂອ້ ວັນນັ້ນກໍຮັບເອົາເນາະ ຊິວ່າຢ່າງນີ້ໄດ້ບາດນີ້ ມັນຊິເປື້ອນເຮົາ. ແບບເຂົາກໍ ແຕ່ກີ້ນະ ເຂົາເຄີຍມາບໍ່ ແບບວ່າພີ່ນ້ອງເຂົາມາຫາທ່ານໝໍ? ບໍ່ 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 ແຕ່ຜົມຢູ່ຕູບບໍ່ມີໃຜມາໃກ້ ແຕ່ຜົມຂ້ອຍໄຫ້ຕອນນັ້ນ ພາຍຫຼັງ. ໂອ້ ບໍ່ ແບບວ່າຕອນແຕ່ກີ້ພໍ່ແມ່ເຂົາຢູ່ນະ ເຂົາມາຫຼິ້ນມາຫົວນຳ ບໍ່ໄດ້ ບໍ່ມາໄດ໋. ພໍ່ແມ່ເຂົາຢູ່ ບໍ່ມາໄດ໋ ບໍ່ມາຈັກເທື່ອໄດ໋. ຕອນນັ້ນ ຕອນພໍ່ແມ່ເຂົາຢູ່ ເຂົາກໍຍັງຢູ່ນຳຄອບນຳຄົວຢູ່ຕອນນັ້ນ ຍັງຢູ່ນຳລູກນຳເມຍຢູ່ ຕອນນັ້ນ. ຕອນນັ້ນຍັງຢູ່ຢູ່ເນາະ. ໂດຍ ຄືມາປັດຈຸບັນນີ້ ໃຜຊິມາຢູ່ມານັ້ນກະຍາກເຕີບເລີຍເນາະທ່ານໝໍ. ຍາກແຫຼະ ບໍ່ເອົາ. ພໍດີຊິເສຍເຮົາໄດ໋ ບໍ່ເອົາພວກ ມີໃຫ້ກິນ ເຂດມັນມີ ບໍ່ມີລະຢ່າ ເອົາບໍ່ ເອົາບໍ່ ບໍ່ໃຫ້ ຄັນຊິມາຢູ່ນີ້ແມ່ນບໍ່ເອົາ ບໍ່ຮັບ. ແບບ ມັນຊິເສຍເຮົາ. ແບບຄົນທີ່ວ່າມາຂໍເຂົ້າຂໍນ້ຳທ່ານໝໍຄູ່ມື້ນີ້ມາບໍ່? ມາຢູ່ ບໍ່ມີອັນໃຫ້ ມາເຂົາເອົາໜໍ່ໄມ້ ຜູ້ໃດລະ ເອົາກ້ວຍ ເດ້ ເຂົາຕູບແຫ່ງພະພັນນີ້ກໍມາ ເອົາມະມ່ວງ ຍອມວ່າບໍ່ມີ. ເຮົາກໍໄປໃສບໍ່ໄດ້ ຊິມາຂໍນຳເຮົາກໍຊິໃສ ເຮັດຫຍັງເປັນ ເຮັດໃຫ້ກິນຊື່ໆ ແລ້ວຊິກິນມະມ່ວງກໍໄດ້ ເຮົາໄປໃສບໍ່ໄດ້. ເຂົາຊິເອົາມາໃສໃຫ້ກິນ ແນ່ ເຮົາກໍຢາກໄປຂໍເຂົາກິນຄືກັນ. ຄິດວ່າຊິເອົາເຂົ້າໃຫ້ເຂົາເນາະ ບັດຕົວເອງກໍໄຂກະແຈກໍຍັງບໍ່ທັນໄດ້ ຈັກໜ້ອຍຈັກຫຼາຍຈັກສ່ຳໃດ ບາດນີ້ ບັດຜູ້ນີ້ເພິ່ນມາຢູ່ນຳອີກ ບາດນີ້ກໍເລີຍຍົກມືຂຶ້ນຍອມແລ້ວ. ເຂົ້ານ້ຳປານະ ໄວ້ກິນເອງ. ເອີ ໄວ້ກິນເອງ ເຮົາກໍບໍ່ມີ. ໄດ້ ດີແລ້ວທ່ານໝໍເອີຍ ເຮົາກໍຫາບໍ່ໄດ້ໄປບໍ່ເປັນ. ຫາບໍ່ໄດ້ໄປບໍ່ເປັນ. ກິນຫຍັງກໍກິນໄປ. ກິນໄປ. ມີກໍເພິ່ນໃຫ້ກໍກິນ. ເພິ່ນໃຫ້ກໍກິນ ເພິ່ນບໍ່ໃຫ້ແລ້ວກໍຢ່າ. ວ່າລຸງຄຳໄຊຫາກໍບໍ່ເຮັດກໍມື້ນີ້ແຫຼະ ເພິ່ນໄປຫາເຫັດມາສູ່ກິນກໍກິນ ເພິ່ນບໍ່ເຮັດສູ່ກິນແລ້ວກໍແລ້ວ ເພິ່ນເຮັດບໍ່ໄດ້ ຄັນຊິເວົ້າ ຢ້ານເພິ່ນໜີປະເຮົາບໍ່ໄດ້ເປັກ. ກໍເລີຍບໍ່ເວົ້າຫຍັງ. ປະສົມວ່າເຮົານີ້ຈັບບໍ່ໄດ້ໄປບໍ່ເປັນລະ ຢູ່. ແຕ່ລາວກໍເຮັດໃຫ້ກິນ. ເພິ່ນໃຫ້ເຮັດໃຫ້ກິນ. ລາວກໍຍັງດຸເດ້ ຫາ ໄຄກວ່າເບົາກິນລັນບໍ່? ໂດຍ ໂດຍ. ໄຄກວ່າກັນບໍ່ ຫຼືວ່າຈັ່ງໃດ? ອ້າວ ຖາມເລື່ອງຈິງອະ. ເອີ ກະຜູ້ນີ້ບັດຮູ້ຈັກຄອບຈັກຄົວເນາະ. ຮູ້ຈັກເຮືອນຮູ້ຈັກຊານ ກິນລັນປະເດິກ ຈັ່ງໄປໄກກັນຈັ່ງມານີ້ ຄັນຈະເວົ້າ ມັນຊິເສຍເຮົາອີກ ກໍເລີຍບໍ່ເວົ້າ ມັນໜີໄປແລ້ວນະ ກະສາທຸ ສາທຸນຳ. ເວົ້າຄວາມຈິງເລີຍ. ບັດຜູ້ນີ້ບັດລາວຮູ້ຈັກ ລາວເປັນຜູ້ໃຫຍ່ເນາະ. ໂດຍ. ມັນກະແບບລຸ້ນດຽວກັນກັບເຈົ້າ ເພິ່ນກະແບບ ເຮັດກໍຄືເຮັດ. ໂດຍ. ຖ້າໂຕໃດເພິ່ນເຮັດໄດ້ເພິ່ນກໍເຮັດເນາະ. ເຮັດ. ອັນນີ້ມັນບໍ່ໄດ້ບອກຜູ້ນີ້. ຜູ້ນັ້ນບໍ່ໄດ້ບອກຢາກເຮັດ ບໍ່ບອກບໍ່ເຮັດ. ກິນລັນນະ. ອັນນີ້ລາວກໍຜູ້ໃຫຍ່ຄືກັນກັບເຈົ້າ ລາວກໍອາດຊິຮູ້ຈັກຄວາມ ຜູ້ໃຫຍ່ວ່ານີ້ ຊິບອກເພິ່ນເຮັດອັນໃດເຮັດອັນນີ້ ເພິ່ນບໍ່ກ້າບອກຕົວເອງນີ້ນະ. ເພິ່ນກິນລັນບໍ່ກ້າບອກມັນແດ່ ມັນເປັນຍັງນ້ອຍເດ້ ເຮັດອັນເດີ ເຮັດນີ້ເດ້. ແມ່ນແລ້ວ. ເອີ ນະ ຜູ້ນີ້ເພິ່ນ ຄົນເທົ່າກັນນະ ຊິໄປບອກວ່າ ຢ່າງຊັ້ນຢ່າງຊີ້ ກະເພິ່ນໂຕໃດບໍ່ມີເພິ່ນກໍເຮັດ ຄືພື້ນຮົ້ວນີ້ແຫຼະ ເພິ່ນກໍຍັງຕັດມາຫາໃສ່ໄວ້ດັງເອງນີ້ແຫຼ້ວ. ໂດຍ. ນັ້ນແຫຼະ ຖາງປ່ານີ້ເພິ່ນຊິເຮັດຮົ່ມ ເພິ່ນບໍ່ທັນຖາງຈັ່ງມາ. ໃຜຖາງ? ລຸງຄຳໄຊນະ ຖາງປ່າເຮັດຮົ່ມ ບ່ອນເຂົາເຈົ້າມາຢູ່ຫັ້ນ ລົດຈອດໄວ້ຫັ້ນ ມັນງ່າຍກວ່າລົງນີ້. ຖາງປ່າໃນນີ້. ໂດຍ ພໍໄດ້ລົດຈອດໄວ້ ເປັນຮົ່ມແດ່ ລາງເທື່ອເຮົາມີຕຽງມີຫຍັງ ວັນແລງພໍໄດ້ຢູ່ ມັນເຢັນ ໄປຢູ່ຫັ້ນນະ. ແມ່ນຢູ່ບ່ອນເຢັນໆເນາະ. ຢູ່ບ່ອນເຢັນ. ດີຄືກັນ. ຫາຕຽງເກົ່າຕຽງຫຍັງ ຄົນລະມາປ່າຫັ້ນລະ ພໍໄດ້ນັ່ງເຢັນ ເປັນຝົນບໍ່ຕົກ ນອນຫັ້ນໄປແນ່. ແມ່ນໆ ມັນເປັນຮົ່ມໄມ້ຮົ່ມຕອກຢູ່ເດ້. ໂດຍ ດິນເຂົາຢູ່ດອກ ເຂົາກໍໃຫ້ເຮັດຢູ່ດອກ. ແຄ່ຕຽງຊື່ໆ ເຮົາບໍ່ໄດ້ວ່າເຮັດໄປຫຍັງ. ໂດຍ. ຢູ່ໄປນີ້ແຫຼະທ່ານໝໍ. ໂດຍ. ຖ້າບໍ່ຢູ່ໄປເຮົາກໍບໍ່ຮູ້ຄືກັນ.